ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມາກິນປີ້ງໝູພີ່ນ້ອງ ແລ້ວກະແຈ່ວພີ່ນ້ອງເອີຍ. ເພິ່ນເອົາແຈ່ວມາ ແຈ່ວນີ້ໜ້າຈະເປັນແຈ່ວໝາກຖົ່ວດິນເດີພີ່ນ້ອງເດີ. ໜໍ່ໄມ້ຕົ້ມພີ່ນ້ອງ ຕົ້ມໄວ້ເມື່ອຄືນນີ້ແຫຼະ. ອັນນີ້ຄືຜັກກັບພີ່ນ້ອງ ຜັກເສີມ ກະຫຼ່ຳເຮົາເນາະ ກິນກັບ ສົງໄສເພິ່ນໃຫ້ພັນນີ້ແຫຼະ ພັນປີ້ງໝູກັບອັນນີ້ແຫຼະ. ແລ້ວກະມີອັນເຂົ້າປຸ້ນພີ່ນ້ອງ ແບບພັນເລີຍນະ ເພິ່ນເອີ້ນອັນພັນອັນໝູປີ້ງບໍ່ ຫຼືວ່າແນວໃດເນາະພີ່ນ້ອງ. ໂອນກໍບໍ່ເປັນເວົ້າບໍ່ເປັນເອີ້ນ. ເບິ່ງໂອໂຕ້ເຮົາ ຫິວເຂົ້າກໍບໍ່ຈັກໃຫ້ກິນເຂົ້າ ເພາະວ່າເພິ່ນຫາກະຕື່ນນອນ. ບໍ່ເຫັນລະແມ່ ລືມແລ້ວ ລືມຮ້ານເຂົ້າປຽກພຸ້ນລະ. ເອົາມືຈັບ ເອົາ ກິນໂລດລູກ ກິນ. ສະບາຍດີປ້າລຸງນະລູກ. ສະບາຍດີປ້າລຸງ. ເອີ ກິນ ກິນ ແມ່ຊິເອົາຈັບເອົາ ຊິເຈົ້າພາກັນກິນກ່ອນ ເອົາ. ສະບາຍດີເດີພີ່ນ້ອງ. ກິນ ກິນ. ໄປກິນເຂົ້າປຽກ ລືມຂາກ້ອງໄວ້ຢູ່ຮ້ານເຂົ້າປຽກພີ່ນ້ອງເອີຍ. ມີແຕ່ມື້ອື່ນນີ້ໄປເອົາ ໄປສົ່ງນ້ອງບອນ ແລ້ວກະແວະເອົາເລີຍ. ເອົາຕົວະ ອາບແລ້ວເນາະ ນ້ຳເນາະ. ເອີ ໃຫ້ຮູ້ຈັກຄວາມແບບນີ້ແຫຼະ. ເລືອກຊີ້ນເນາະ ເລືອກຊີ້ນ ບ້ອງໃສ່ເຂົ້າເພິ່ນ. ປີ້ງຕັບກໍມີເດີເຮີ້ຍ ຄືບໍ່ມາປ້ອນລູກຊະ? ບໍ່ກິນ ຂົມ ບວດ ບວດ ບວດ. ມື້ອື່ນບ່າວເຕ້ກໍໄປວຽກພີ່ນ້ອງເອີຍ. ໄປວຽກເໝືອນເດີມ. ກິນລູກ. ຕື່ນມາດຶກຕໍ່ນົມໃສ່ ກໍດຽວແມ່ນຫຍັງ ຢາກໃຫ້ຊົງນົມໃຫ້. ບໍ່ ຂໍເດີ ກິນເຂົ້າກ່ອນ. ຂ້ອຍເຮັດບໍ່ເຫັນນະ ຂ້ອຍເຮັດບໍ່ເຫັນ ແລ້ວເພິ່ນກໍລົງຈາກຕຽງມາຫາໂອນພີ່ນ້ອງ. ເອົາໂຕ ຈະປ້ອນລູກເຮີ້ຍ ເອົາຈານເບິ່ງ ຂ້ອຍຊິເອົາຈານໃຫ້ ໃຫ້ມັນຈັບກິນເອງ. ເອົາມານີ້ ເອົາມອງໄປໃຫ້. ໃຫ້ລູກຈັບກິນເອງມື້ນັ້ນແຫຼະ. ເອີ ໃຫຍ່ເປັນບ່າວ. ເອີ ພໍ ເອີ ລືມ ລືມ ລືມ. ເອີ ເຫັນແລ້ວເນາະ. ເອີ ກິນ ເອົານີ້ ບອນ ເອົາ ບອນໃກ້ ບອນ ເອົາ ເອົາມາເບື້ອງລູກພີ້ກໍໄດ້ ເຈົ້າຍື່ເອົາ ແຂນເຈົ້າຍາວເຮີ້ຍ. ຕິບເຂົ້ານ້ອຍກໍມີ ເຮົາບໍ່ໄດ້ຍັດໃສ່ ຍັດຕິບໃຫຍ່ບາດດຽວແລ້ວກໍແລ້ວ. ຈົກໃສ່ຈານເອົາບໍ່ ຫຼືແນວໃດ? ເອົາກິນ. ແຊບບໍ່ລູກ? ເອົານີ້ ນີ້ ປົງລົງນີ້. ກິນ ກິນ ເຈົ້າ ຄືສຽງອີ່ແມ່. ເອີ ແປນຄັກປານຫຍັງບາດນີ້. ບໍ່ຄືສຽງອີ່ແມ່. ບໍ່ຂັດກັນ. ສຽງໃຜ? ສຽງແບບມາຈາກແຖວຈີນເນາະ. ຊິແມ່ນຕິ ລາວໂທຫາຕິ ຫຼືວ່າແນວໃດບໍ່ຮູ້. ເອີ ລົດຍັງບໍ່ໄດ້ມາ ມື້ອື່ນບໍ່? ມື້ອື່ນພຸ້ນແລ້ວ ເອື້ອຍຈຶ່ງຊິໄປເອົາກັບອັນອ້າຍໂຕ. ບໍ່ຊັ້ນກໍໃຫ້ລາວຝາກມາ ຈັກບໍ່ຮູ້ ໃຫ້ຕາຖຳເອົາເມືອ. ລົດອ້າຍລຸນພີ່ນ້ອງເອີຍ ລາວໃຫ້ອັນພໍ່ ພໍດີໃຫ້ຕາຖຳ ມັນບໍ່ມີວຽກມີຫຍັງ ໃຫ້ຕາຖຳເອົາເມືອສົ່ງ. ເອີ ລືມ ເອົາ ເອີ ໃຫ້ຈັບກິນເອງ. ໂອ້ຍ ອ້າປາກຄ້າງເລີຍ ກະບາບລູກຂ້ອຍ. ໃຫຍ່ນະ. ເອີ ຈັບກິນເອງ. ເອີ ຕ້ອງສອນເຮີ້ຍ ຕ້ອງຮຽນ. ເອົາ ປ້ອນພໍ່ບໍ່? ມາໄປຊິ ກິນນ້ຳມັນບໍ່? ໂອ້ຍ ນ້ຳມັນໝົດ ອັນຊີ້ນ ນ້ຳມັນຍັງກິນຢູ່. ມື້ເຊົ້ານີ້ເຈົ້າເອົາເງິນໃຫ້ລູກບໍ່ເຮີ້ຍ? ເອີ ໃຫ້ ແລ້ວກໍຊື້ເຂົ້າ ແລ້ວກໍຊື້ຕິກຕັກກັບອັນນັ້ນ. ເອົາກິນໂລດ. ຖ້າບອນນະມີເງິນນະ ຍັງເອົາເງິນນຳພໍ່ຢູ່. ເຮົາມີແລ້ວ ເອົາໄວ້ມື້ໜ້າ. ບໍ່ແມ່ນມີຫຼາຍ ເຈົ້າຊິຊື້ກິນຫຼາຍ. ຂ້ອຍບອກເລີຍນະ ເງິນ 20,000 ວ່າມື້ອື່ນເອົາມ້ຽນໃບໜຶ່ງ ເອົາໄປໝົດ. ອັນນີ້ ອັນນີ້ເອົາ. ບັດຄິດໃສ່ຍາມບໍ່ມີເດ້ ແມ່ບໍ່ໄດ້ໃຫ້ຈັກກີບ ໃຫ້ເຈົ້າຄິດແບບນັ້ນ. ບໍ່ແມ່ນດອກພີ່ນ້ອງ ຍ່າເພິ່ນນະມາຫາເນາະ ມາຫາລາວໃຫ້ຢູ່ໂຮງຮຽນ ລາວບໍ່ໄດ້ມາແວ່ໂອນເລີຍ. ຫຼັງຈາກລາວມາຫານ້ອງບອນຢູ່ໂຮງຮຽນ ລາວກໍເຂົ້າເມືອເລີຍເນາະ. ແລະ ອົນລະຖາມວ່າ ຍ່າໄດ້ເອົາເງິນໃຫ້ບໍ່? ອົນຖາມເພິ່ນຫັ້ນນະ ເພິ່ນວ່າເອົາໃຫ້ ເພິ່ນວ່າ ນ້ອງບອນເພິ່ນວ່າ ຍ່າເພິ່ນເອົາໃຫ້. ອົນກໍເລີຍຖາມວ່າ ໃຫ້ຫຼາຍໃຫ້ໜ້ອຍສ່ຳໃດ? ເພິ່ນລະວ່າເອົາເງິນໃຫ້ 30 ພັນ ຫາກໃຫ້ 30 ພັນບໍ່ ຫຼືໃຫ້ເທົ່າໃດຂ້ອຍກໍບໍ່ຮູ້ ແຕ່ວ່ານ້ອງບອນບອກວ່າໃຫ້ 30 ພັນ ແລ້ວຂ້ອຍກໍບໍ່ໄດ້ກວດກະເປົາ ຫຼືວ່າຄົ້ນກະເປົາຫັ້ນນະ ເພາະວ່າໃນມື້ນັ້ນອົນກໍໃຫ້ເງິນໄປກິນໂຮງຮຽນທຸກມື້ຢູ່ແລ້ວ. ນອກຈາກອົນລືມ ບາດຊິອົນກໍບໍ່ໄດ້ໃຫ້ເນາະ ລືມເອົາເງິນໃຫ້ລູກຫັ້ນນະ. ຫາກສ່ວນມາກກໍມີແຕ່ໃຫ້ຫັ້ນແຫຼະ ບໍ່ຄ່ອຍໄດ້ລືມດອກພີ່ນ້ອງເອີຍ. ບໍ່ແມ່ນໝົດແລ້ວບໍ່ຈັກເງິນນະ ມີຫຼາຍຊື້ກິນຫຼາຍ. ຮະ? ຍັງ 12 ພັນ ຖືວ່າໃຫ້ ເຈົ້າໃຫ້ 5 ພັນແມ່ນບໍ່? ເປັນ 35 ພັນ ຖືວ່າລາວກິນມື້ໜຶ່ງ 10 ພັນມື້ນີ້ ມື້ວານນີ້ 35 ຍັງເຫຼືອ 22 ພັນລະວ່າ ຖືວ່າໝົດໄປ 13 ພັນ ມື້ນີ້ຍັງ 12 ໝົດໄປ 10 ພັນມື້ນີ້. ເຈົ້າໃຫ້ອີກ 5 ພັນ ໂຢ ກໍຫຼາຍເດ້. ຊື້ເຂົ້າ ຊື້ເຂົ້ານຳ ຊື້ເຂົ້າຕ່າງຫາກ. ເອີ ເອົາ ມາແກະໝາ ມາຄົບຫົວເດ້ ຢ່າ ກິນດຽວນີ້. ຢ່າມັນນະ ມັນເລາະແລ້ວນະ. ເຂົ້ານະ ເຂົ້າ ອີ່ມລະ ອີ່ມລະ. ກິນເນາະ ເຈົ້າສອງຄົນ. ເຂົ້າໄປເກືອໝາ ຢ່າເດີ ຢ່າເດີ ຄົບເດີ. ມີແຕ່ເຂົ້າຂົ້ວ ໂອ້ຍ ອັນນັ້ນມີໝາກເຜັດ. ນ້ອງບອນຢາກໃຫ້ກ້ອຍແຈ່ວໃຫ້ ເພິ່ນຢາກເອົາໄປກິນກັບສົ້ມຢູ່ໂຮງຮຽນວ່າ. ເຜັດປົ່ນເຮົາມາ ບໍ່ໄດ້ຊື້ມາ ຊື້ເຜັດຫ້າວມາແລ້ວກໍຂົ້ວເອົານະ ຕຳເອົາ. ມາແມ່ກິນເຂົ້າຫະ. ຖາມອີກແລ້ວ. ເອົາ ລາວຖາມເຮົາກິນແລ້ວ ເມື່ອໃດຈະເຂົ້າໄປເອົາ ລາວຖາມ. ບໍ່ໄດ້ເຂົ້າໄປເອົາດອກ ມື້ອື່ນເຂົາຊິຝາກມາ. ກິນ ໃຜ? ເອີນະ ອີ່ແມ່ລາວໂທມາ ລາວເວົ້າແນວໃດ? ລາວໃຫ້ຊິໂຕເມືອພຸ້ນແມ່ນບໍ່? ເມືອພຸ້ນກະດີຄືກັນ ເຜື່ອບັດແລ້ວ ເຜື່ອບັດເບີແລ້ວ ເຜື່ອໄດ້ໄປເຮັດວຽກຍັງເປັນເດືອນ. ເມືອເອົາລູກເອົາເຕົ້າຊ່ອຍລາວຫາ ໃບບຸນກະໄຂ້ ໂຊກກະໄຂ້ ຢູ່ເຮືອນນະ. ມາ ເຂົາຢູ່ກັບຂ້ອຍມາ ຖ້າກັບຜູ້ພາໄປກະໄດ້. ມາຕໍ່ພີ່ນ້ອງ ມາຕໍ່ ປ່ຽນກັນກິນພີ່ນ້ອງ. ເປັນໄປໄດ້ເຂົາໃຫ້ເຮັດໃໝ່. ລາວເວົ້າຈັ່ງໃດນະ? ມັນມີວຽກບໍ່ ຫຼືຈັ່ງໃດ? ບໍ່ໄດ້ມີ ເຂົາເລີຍເຂົ້າມາເອົາຢູ່ໃນບ້ານ ຕັດຫ້ອງເຮັດວຽກ ເຮັດທາງດຳໆ ເຮັດເບຍເດ້ ດຳໆ ເຮັດໝໍ້ເຮັດບໍ່ ໄປຢຽບນະລູກ. ເອົາຄືຊີ້ນະ ເພິ່ນວ່າຂ້ອຍເຮັດໃສ່ເພິ່ນ. ນັ້ນຄືອັນນັ້ນນະ ໄປລະພີ່ນ້ອງ. ສະບາຍດີພີ່ນ້ອງ ລາໄປກ່ອນພີ່ນ້ອງ.